ສະບາຍດີ ມື້ນີ້ພາພີ່ນ້ອງມາຫາເຫັດ ເບິ່ງແດດ ແດດຮ້ອນຄັກຮ້ອນແນ່. ຫາເຫັດເຜາະນຳປ່າຊາດນຳໂຄກ ໄປລຸ້ນນຳກັນເນາະວ່າຊິໄດ້ບໍ່. ແມ່ນເພິ່ນເກັບເບິດລະບໍ່? ແດດຮ້ອນແທ້ຮ້ອນວ່າ ມາສວຍ ມາສວຍເຮງ. ເປັນຄົນສວຍເນາະ. ອັນນີ້ແມ່ນເຫັດອີ່ຫຍັງ? ເຫັດອີ່ຫຍັງອັນນີ້ພີ່ນ້ອງ? ເຫັນນຳຢູ່ບໍ່? ເຫັດຫຍັງອັນນີ້? ກິນເປັນບໍ່? ບໍ່ກ້າເອົາດອກ ບໍ່ເຄີຍກິນ ຖິ້ມຊະເນາະ. ບໍ່ເຄີຍກິນນະ. ດຽວຢູ່ນີ້ກໍມີເດ້ ນີ້ເຫັນບໍ່? ເອີຍ ເນົ່າແລ້ວ ເອົາມືໄປຈີຊະພັດເນົ່າຈ້ອຍ. ໂອ້ຍ ໂອ້ຍ ໂອ້ຍ. ໝຸນປ່າໝຸນດົງໄປເດ້ນີ້ ໝຸນປ່າຫາເຫັດເນາະ. ເພິ່ນຄືເຄ່ຍແປນແທ້ ແມ່ນເພິ່ນເອົາເບິດແລ້ວບໍ່? ເຄ່ຍແປນປານນີ້ ສົງໄສເພິ່ນເອົາເບິດແລ້ວນີ້ ເຫັນແຕ່ຮອຍເອົາ. ຊິໄດ້ບໍ່ນໍ ມື້ນີ້ຊິໄດ້ເຫັດບໍ່ນໍ? ຄືມີແຕ່ຮອຍເຄ່ຍແທ້. ໂອ້ຍ ໂອ້ຍ ໂອ້ຍ. ອັນນັ້ນເຫັດອີ່ຫຍັງອັນນັ້ນ ຂາວໆ ເບິ່ງດູ ເປັນກິນບໍ່ພີ່ນ້ອງ? ເຫັດຫຍັງ? ໂອ້ຍ ເບິ່ງດູ ເຫັດຫຍັງອັນນີ້? ບໍ່ເຄີຍກິນດອກ ຈັກແມ່ນເຫັດຫຍັງ. ຄ້າຍຄືເຫັດລະໂງກແຫຼະເນາະ ແຕ່ວ່າດອກນ້ອຍໆໜຶ່ງ. ບໍ່ເອົາດອກ ບໍ່ຮູ້ຈັກ. ຫານຳປ່າຮົກໂພດ ອອກມາຫາບ່ອນແປນເນາະ ອອກມາຫາບ່ອນແປນພີ້ ຫານຳຄັນນາຄັນແພພີ້ເອົາ. ມີບໍ່? ຫານຳຮົ່ມຊາດ. ເຫັນແຕ່ກະລ່ອງກະລ່ອງງົວຢູ່ເດ້ ດອກເຫັດລະບໍ່ເຫັນ ໄດ້ຍິນແຕ່ສຽງກະລ່ອງກະລ່ອງງົວນີ້ ກະລ່ອງຄວາຍນີ້. ເບິ່ງເອົາ ໃຕ້ຮົ່ມຊາດນີ້. ຫາໄປເລື້ອຍໆ ຍັງບໍ່ໄດ້ເຫັດຈັກດອກ ພີ່ນ້ອງເອີຍ. ອັນນີ້ ກໍໜໍ່ໄມ້ ໜໍ່ກະຊະ ບ້ານມູນເອີ້ນວ່າໜໍ່ກະຊະເນາະ ແຕ່ວ່າບໍ່ເອົາດອກ ພາພີ່ນ້ອງມາເບິ່ງຊື່ໆ ພາພີ່ນ້ອງເບິ່ງໄປທົ່ວທີບທົ່ວແດນແຫຼະ ເບິ່ງມາແລບແປບໆໄປແຫຼະ ບໍ່ມີສາລະຫຍັງເດ້ ພາເຂົ້າປ່າຫາເຫັດ ເຫັດຍັງບໍ່ທັນໄດ້ດອກ. ເຫັນຕັ້ງແຕ່ເຫັດແນວບໍ່ເປັນກິນ ແນວເປັນກິນແລ້ວບໍ່ເຫັນ ຫຼືວ່າເຈົ້າຂອງກິນບໍ່ເປັນກໍບໍ່ຮູ້ຈັກ. ແຕ່ທີ່ຈິງກໍມັກກິນເຫັດເດ້ ແຕ່ວ່າເຫັດແນວເຮົາບໍ່ເຄີຍກິນ ເຮົາກໍບໍ່ກິນເນາະ ຢ້ານເບື່ອ. ໂອ້ຍ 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 ກາງຮົ່ມພຸ້ນເດ້ ມາຫາເຫັດນີ້ ນ້ຳເກາະຮົ່ມ ນ້ຳເກາະຄັນຮົ່ມແລ້ວ. ອັນນີ້ໄມ້ມາເລັງນາງເພິ່ນເລື່ອຍ ເພິ່ນເລື່ອຍກໍເລີຍເຫຼືອແຕ່ປາຍມັນເນາະ. ແດດກໍຮ້ອນແທ້ ຮ້ອນວ່າ. ແດດຮ້ອນຫຼາຍ ລາຍຕາ ເຫັນຮອດດອກເຫັດ. ບໍ່ເຫັນຮອດດອກເຫັດແລ້ວ. ອັນນີ້ມັນອັນເຫັດ ເຫັດຂົມເພິ່ນບໍ່ເອົາເດ້ນີ້ ເຫັນບໍ່ພີ່ນ້ອງ ເຫັນບໍ່ ເຫັດຂົມ ເພິ່ນຫຼົກຖິ້ມ ແຕ່ທີ່ຈິງກິນເປັນເດ້ ຄັນຜູ້ມັກຫັ້ນນະ. ອັນເພິ່ນເອົາໄປຕົ້ມ ຕົ້ມເຢັນນ້ຳ ແລ້ວເພິ່ນກະກິນແກງວ່າຊັ້ນ ແຕ່ວ່າມັນບໍ່ມັກຂົມ ມັນກໍເລີຍບໍ່ກິນ ບໍ່ເອົາ. ຜູ້ອື່ນເພິ່ນກະຄືຊິບໍ່ມັກຄືກັນແຫຼະ ເພິ່ນກໍເລີຍບໍ່ເອົາ. ເຄຍຫາເຫັດ ອັນ ເຄຍຫາເຫັດເພາະເບິ່ງກ່ອນບັດນີ້. ຄັນເຮົາຊິຍ່າງລວງໆຊື່ໆນີ້ບໍ່ໄດ້ເດ້ ເຮົາຕ້ອງໄດ້ເຄຍແບບນີ້ເດ້ ເຄຍຫາ ເພາະວ່າໃບຊາດ ໃບອັນນີ້ນະ ຫຼົ່ນມາປົກໄວ້ ຕ້ອງໄດ້ເຄຍເບິ່ງເອົາ. ພໍປານຫາສົມບັດເນາະ ເຄຍວ່າຊັ້ນ. ໂອ້ຍ ອັນນີ້ ນີ້ ເຫັນບໍ່ພີ່ນ້ອງ ແຕກຊ້ຳ ເປັນກິນຢູ່ອັນນີ້ ແຕກເນົ່າຊ້ຳ ໂອ້ຍ ເຫັນດອກດຽວກໍແຕກເນົ່າຈ້ອຍ ນີ້ເດ້ ນີ້ເດ້ ນີ້ ເຫັນແລ້ວ ເຫັນແລ້ວພີ່ນ້ອງ ເຫັນບໍ່ ເຫັດເຜາະອັນນີ້ນະ ດອກນ້ອຍໆໜຶ່ງ ໂອ້ຍ ດອກນ້ອຍໆໜຶ່ງ ດອກນ້ອຍແຮງ ເປັນເອົາຢູ່ວ່າເປັນຊິ ເອົາໄປກໍຂີ້ຄ້ານຊອມຊະໄດ້ລະນີ້ ນ້ອຍແຮງຫຼາຍກະ ມັນບໍ່ທັນໄດ້ໃຫຍ່ ອັນໃຫຍ່ພັດແຕກ ເປັນຫຍັງຄືແຕກ ເຄຍຕໍ່ ພໍປານເຄຍຫາສົມບັດເອົາໂລດເນາະ. ເຮີ້ຍ ເມື່ອຍແລ້ວ. ເຄຍຢູ່ນຳອັນໃຕ້ຮົ່ມຊາດ ແຕ່ວ່າຫຍັບອອກມານີ້ກະເປັນແດດໜ້ອຍໜຶ່ງຢູ່ ກະບໍ່ຢາກອອກແດດກະເຄຍຫຍັບເຂົ້າຫາຮົ່ມສາດຄືເກົ່າ. ຊິໄດ້ກິນບໍ່ເປັນຊິ ເຄຍອ້ອມໄປອ້ອມມາຢູ່ຈັ່ງຊີ້ແຫຼະ ແລ້ວກະໄປຕົ້ນໄມ້ ເຄຍເຫັດຂົມນີ້ກັບໄປກັບມາຢູ່ນີ້ອີກ. ເຄຍກັບໄປກັບມາ ເຄຍກັບມາກັບໄປຢູ່ນີ້ແຫຼະ. ເອົາ ເບິ່ງແດດເຫຼື້ອມ ຮ້ອນຄັກ. ບໍ່ມີສາລະຫຍັງເດີພີ່ນ້ອງ ພາພີ່ນ້ອງມາຫາເຫັດຊື່ໆເດີມື້ນີ້ ມາຫາເຫັດຢູ່ນຳອັນໃຕ້ປ່າສາດ. ອັນນີ້ແມ່ນຕົ້ນໄມ້ ຕົ້ນສາດ. ເຮົາກະຫາເຄຍຢູ່ນຳອັນກອງຕົ້ນສາດນີ້ລະ. ເບິ່ງວິວທາງເທິງກ່ອນເນາະ ບັດນີ້ ພາເຄຍແຕ່ພື້ນດິນຫຼາຍ ໃຫ້ພີ່ນ້ອງເບິ່ງອັນວິວທາງເທິງບັດນີ້ ວ່າຈະປະມານນີ້ເນາະ ຕົ້ນສາດ ຕົ້ນໄມ້. ສຽງນົກຮ້ອງອີກ. ຟັງສຽງນົກຮ້ອງອີກ. ນີ້ຄ່ະ ບໍ່ຢາກຊິໂຊ ເບິ່ງເຫັດເຜາະ ເຫັດເຜາະທີ່ເກັບໄດ້ ປະມານນີ້ລະ ແຕ່ວ່າຍັງບໍ່ໄດ້ເມືອເດ ຍັງຊິຫາຕໍ່ຢູ່ ແຕ່ວ່າໃຫ້ພີ່ນ້ອງເບິ່ງສ່ຳນີ້ໄປກ່ອນເນາະ ເບິ່ງສ່ຳນີ້ໄປກ່ອນ ຄລິບນີ້ເອົາໄວ້ສ່ຳນີ້ກ່ອນເນາະ. ຂໍຂອບຄຸນເດີ ຂອບຄຸນທີ່ເຂົ້າມາຮັບຊົມ ມາເປັນກຳລັງໃຈໃຫ້. ຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງນ້ອຍໆຂອງມົນເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໄປ. ຄລິບນີ້ເອົາໄວ້ສ່ຳນີ້ກ່ອນ ຄລິບໜ້າພໍ້ກັນໃໝ່ເດີ ບາຍບາຍ. ຂອບຄຸນຫຼາຍໆທີ່ເຂົ້າມາໃຫ້ກຳລັງໃຈ. ເບິ່ງວິວ ເບິ່ງວິວປິດທ້າຍ ເບິ່ງວິວຕົ້ນສາດ ຕົ້ນສາດທີ່ອັນພາພີ່ນ້ອງມາຫາເກັບເຫັດ ເບິ່ງວິວປິດທ້າຍເດີ.